ສະບາຍດີທ່ານຜູ້ຊົມ, ທັກທາຍທ່ານຜູ້ຊົມຈາກນະຄອນຫຼວງວຽງຈັນ ສປປ ລາວ. ມື້ນີ້ແມ່ນວັນທີ 22 ມັງກອນ ປີ 2025. ຕອນນີ້ຢູ່ທີ່ເວລາ 8 ໂມງ 10 ນາທີເນາະ. ອາກາດມື້ນີ້ຢູ່ທີ່ນະຄອນຫຼວງວຽງຈັນຢູ່ທີ່ 19 ອົງສາ. ກໍຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການຈິບກາເຟຍາມເຊົ້າ ມີເລື່ອງເລົ່າສູ່ທ່ານຟັງ. ກໍຫວັງວ່າທ່ານຜູ້ຊົມທຸກທ່ານຢູ່ດີສະບາຍເນາະ. ຂ້າພະເຈົ້າກໍເຊັ່ນກັນ, ມື້ນີ້ພິເສດອີກເຊັ່ນເຄີຍ ເພາະວ່າບໍ່ໄດ້ຈັດຢູ່ແຄນາດາ ແຕ່ມາຈັດຢູ່ທີ່ ສປປ ລາວເນາະ. ກໍດ້ວຍຄວາມຍິນດີເນາະ ທີ່ໄດ້ມາພົບກັບທ່ານຜູ້ຊົມອີກເທື່ອໜຶ່ງ. ມີເລື່ອງເລົ່າ ມີເລື່ອງເວົ້າ ກໍຈຶ່ງໄດ້ຈັດຂຶ້ນເນາະ, ເປັນຟຣີແລນ ຄືດັ່ງທີ່ເວົ້າໄປເນາະທ່ານຜູ້ຊົມ, ບໍ່ມີສະປອນເຊີ ຈັດຕາມອາລົມພາໄປທ່ານຜູ້ຊົມ, ຕາມໃຈຜູ້ຈັດ. ມື້ນີ້ນີ້ເວົ້າເລື່ອງດຽວທີ່ຂ້າພະເຈົ້າຢາກຈະລົມສູ່ທ່ານຟັງ ຫັ້ນກໍຄືກ່ຽວກັບການສະຫຼຸບການເດີນທາງໄປມອບຮັບໂຮງຮຽນທີ່ແຂວງຫົວພັນເນາະ ໃນລະຫວ່າງວັນທີ 11 ຫາ 16 2025 ທີ່ຜ່ານມານີ້. ຕິດຕາມກັນຕໍ່ໄປເນາະ. ທ່ານຜູ້ຊົມທີ່ຮັກແພງ, ມື້ນີ້ຈະຂໍເວົ້າເຖິງຜົນສຳເລັດຂອງການເດີນທາງໄປມອບຮັບໂຮງຮຽນຢູ່ທີ່ແຂວງຫົວພັນເນາະ, ທັງສອງແຫ່ງເນາະ ທີ່ບ້ານນ້ຳແຫ້ງ ເມືອງສົມເບົາ ແລະກະທີ່ບ້ານຫ້ວຍໝໍ້ ເມືອງແອດ ແຂວງຫົວພັນ ຕາມກຳນົດການທີ່ໄດ້ຂຶ້ນແຜນໄວ້ ກະຖືວ່າມີຜົນສຳເລັດ ແລະ ຈົບງາມເນາະທ່ານຜູ້ຊົມ. ກະດັ່ງທີ່ທ່ານຜູ້ຊົມຊາບດີເນາະ, ຄະນະທີ່ເດີນທາງໄປມອບໂຮງຮຽນໄດ້ແບ່ງອອກເປັນສອງຄະນະ, ຄືຄະນະທີ່ເດີນທາງໂດຍລົດກໍມີຫ້າທ່ານເນາະ, ກະໃນນັ້ນກໍມີຂ້າພະເຈົ້າຜູ້ໜຶ່ງ. ຄະນະທີ່ເດີນທາງໂດຍທາງສາຍການບິນກໍມີ 11 ທ່ານເນາະ. ຂ້າພະເຈົ້າຂໍຊົມເຊີຍຄວາມສາມັກຄີຮັກແພງເນາະ ແບ່ງປັນໃນໝູ່ຄະນະເນາະ, ເປັນການເດີນທາງທີ່ເຂົ້າອົກເຂົ້າໃຈພ້ອມພຽງກັນ. ພວກເຮົາກິນຢູ່ນຳກັນ, ເບິ່ງແຍງ, ແບ່ງປັນ, ແຊລາຍຈ່າຍທີ່ເປັນກິດຈະກຳຮ່ວມກັນເນາະ. ບອກໄດ້ຄຳດຽວວ່າມ່ວນ ທ່ານຜູ້ຊົມ. ເປັນປະສົບການທີ່ລືມຍາກ. ຂ້າພະເຈົ້າເປັນຜູ້ໜຶ່ງໃນຂະນະທີ່ເດີນທາງໂດຍທາງລົດ, ກໍຂໍເລົ່າສະພາບການເດີນທາງໃຫ້ຟັງໂດຍສັງເຂບເນາະ. ຄະນະພວກເຮົາອອກເດີນທາງໃນມື້ວັນທີ 11 ເດືອນມັງກອນ 2025 ອອກຈາກນະຄອນຫຼວງວຽງຈັນ ແລ້ວກໍມີຜ່ານແຂວງບໍລິຄຳໄຊ, ແຂວງໄຊສົມບູນ, ແຂວງຊຽງຂວາງ ຕາມລະດັບເນາະ ກ່ອນທີ່ຈະຮອດແຂວງຫົວພັນ. ໃຊ້ເວລາເດີນທາງໜຶ່ງມື້ເຄິ່ງ ທ່ານຜູ້ຊົມ, ໂດຍການພັກເຊົາທີ່ເມືອງຄຳ ແຂວງຊຽງຂວາງ. ຢູ່ທີ່ເມືອງຄຳນີ້ ຄະນະພວກເຮົາຫັ້ນນະ ທີ່ວ່າເດີນທາງໂດຍທາງລົດຫັ້ນ ໄດ້ແວະຊົມສະຖານທີ່ປະຫວັດສາດທີ່ໄດ້ຈາລຶກໂສກນາດຕະກຳທີ່ແສນວິປະໂຍກ ທີ່ຍາກທີ່ຈະລືມໄດ້ ທ່ານຜູ້ຊົມ. ສະຖານທີ່ນັ້ນເອີ້ນວ່າຖ້ຳປິວ. ຂໍສະຫຼຸບເຫດການໂດຍຫຍໍ້ໆເນາະ ໃຫ້ທ່ານຟັງເທົ່າທີ່ຂ້າພະເຈົ້າເກັບກຳໄດ້ເນາະ ຫຼັງຈາກໄປເບິ່ງອັນສະຖານທີ່ແລ້ວ. ກະເຫດເກີດໃນປາງສົງຄາມໃນລະຫວ່າງປີ 1964 ຫາ 1973 ທ່ານຜູ້ຊົມ. ຊາວບ້ານລວມລອງເນາະ ຊື່ບ້ານຫັ້ນນະ ເມືອງຄຳ ຈຳນວນ 374 ຊີວິດ ໄດ້ເຂົ້າໄປຫຼົບໄພຢູ່ໃນຖ້ຳ ຖ້ຳປິວນີ້ແຫຼະ. ຊ່ວງນັ້ນຝ່າຍສັດຕູເພື່ອປະຕິບັດການຕາມນະໂຍບາຍທີ່ເຂົາເອີ້ນວ່າ full killing, destroying and exterminating ຫຼືທີ່ຮູ້ກັນໂດຍທົ່ວໄປລະແມ່ນນະໂຍບາຍສາມກ້ຽງ. ໃນວັນທີ 24 ເດືອນພະຈິກ 1968 ໃນຂະນະທີ່ຊາວບ້ານລວມລອງນີ້ຈຳນວນ 374 ຄົນ ກຳລັງຫຼົບໄພຢູ່ໃນຖ້ຳ, ເຄື່ອງບິນທຳລາຍລ້າງຂອງຈັກກະພັດກໍໄດ້ຍິງຖະຫຼົ່ມເຂົ້າໄປໃນຖ້ຳເປັນຈຳນວນລູກສອນໄຟເຖິງສີ່ລູກ ທ່ານຜູ້ຊົມ, ສົ່ງຜົນໃຫ້ຈຳນວນ 374 ຄົນເສຍຊີວິດລົງໂດຍທັນທີ ໂດຍບໍ່ມີໂອກາດທີ່ຈະຫຼົບຫຼີກໄດ້. ທາງການຈຶ່ງໄດ້ກຳນົດຖ້ຳປິວນີ້ເປັນສະຖານທີ່ປະຫວັດສາດທີ່ຈາລຶກໂສກນາດຕະກຳຂອງການທຳລາຍລ້າງຂອງສົງຄາມ. ອັນນີ້ກໍເປັນເລື່ອງເສົ້າສະຫຼົດໃຈ, ແຕ່ວ່າເປັນເລື່ອງທີ່ຂ້າພະເຈົ້າປະສົບພົບພໍ້ມາ ກໍເລີຍຢາກນຳມາເລົ່າສູ່ທ່ານຟັງ ເປັນໜຶ່ງໃນເຫດການທີ່ເດີນທາງໄປມອບໂຮງຮຽນໃນເທື່ອນີ້. ໃນວັນທີ 12 ເດືອນມັງກອນເນາະ, ຄະນະໄດ້ເດີນທາງຕໍ່ອອກຈາກເມືອງຄຳ ຫຼັງຈາກຢຸດແວະຊົມຖ້ຳປິວດັ່ງທີ່ກ່າວມານັ້ນ. ຄະນະໄດ້ເດີນທາງຮອດສົບຮາວ ເວລາປະມານ 4 ໂມງແລງ, ເຊິ່ງຈຸດໝາຍທີ່ຈະພັກກ່ອນຈະເດີນທາງໄປມອບຮັບໂຮງຮຽນຢູ່ທີ່ບ້ານນ້ຳແຫ້ງໃນມື້ຕໍ່ມາ. ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກອຳນາດການປົກຄອງທ້ອງຖິ່ນ ແລະ ກໍເຈົ້າຂອງບໍລິສັດກໍ່ສ້າງ. ພວກເຮົາພັກຢູ່ທີ່ນັ້ນໜຶ່ງຄືນເນາະ. ມື້ວັນທີ 13 ເນາະ, ໃນມື້ຕໍ່ມາ ຄະນະໄດ້ເດີນທາງອອກຈາກບ້ານພັກ ບ້ານສົບຮາວຫັ້ນແຫຼະ ກໍມຸ່ງໜ້າໄປບ້ານນ້ຳແຫ້ງ ເພື່ອເຮັດພິທີມອບຮັບໂຮງຮຽນຫຼັງໃໝ່. ພິທີມອບຮັບໄດ້ເລີ່ມຂຶ້ນເວລາ 10 ໂມງ ໂດຍການເປັນປະທານຂອງທ່ານຮອງເຈົ້າເມືອງສົບເບົາ, ການຈັດຕັ້ງບ້ານ ພ້ອມດ້ວຍພະແນກສຶກສາເມືອງສົບເບົາ. ນອກນັ້ນກໍ ປັນພະນັກງານຈາກກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດຂອງກະຊວງຕ່າງປະເທດ ຈາກນະຄອນຫຼວງວຽງຈັນ. ພິເສດໄປກວ່ານັ້ນ, ປີນີ້ໄດ້ມີພີ່ນ້ອງຄົນເຊື້ອຊາດລາວຈາກການາດາ ແລະ ສະຫະລັດອາເມລິກາເຂົ້າຮ່ວມຈຳນວນ 10 ກວ່າທ່ານ. ໃນນີ້ມີເຈົ້າຂອງທຶນ, ຜູ້ໃຫ້ທຶນປຸກສ້າງໂຮງຮຽນປະຖົມບ້ານນ້ຳແຫ້ງ ຄືທ່ານ ຊ່າງ ຈັນ ປະທານມູນນິທິຊ່າງເພື່ອເດັກນ້ອຍລາວ ພ້ອມດ້ວຍຄອບຄົວ ຈາກເມືອງຄາບອນເດວ ລັດອິນລີນອຍ ສະຫະລັດອາເມລິກາເນາະ ແລະ ເຈົ້າຂອງທຶນໂຕະຕັ່ງນັກຮຽນ ແລະ ກໍຄູອາຈານ, ຕູ້ໃສ່ເອກະສານ ແລະ ກະດານດຳ ຄົບຊຸດ ທ່ານຜູ້ຊົມ ທີ່ມອບໃຫ້ແກ່ໂຮງຮຽນທັງສອງຫຼັງ ກໍຄືທ່ານ ພູແກ້ວ ວົງສຸທີ ເຊິ່ງເປັນຕົວແທນຂອງພັນລະຍາຂອງທ່ານ ກໍຄືທ່ານນາງ ດອກເຕີ ອາມາລັດ ແຄນເທຣວ ຈາກ Cantrell Medical Clinic ເມືອງແຈັກສັນວິລ ລັດຟລໍຣິດາ ສະຫະລັດອາເມລິກາ. ໃນພິທີດັ່ງກ່າວໄດ້ມີການກ່າວມອບຮັບໂຮງຮຽນໂດຍຂ້າພະເຈົ້າເອງ ແລະ ກະທ່ານ ຊ່າງ ເຊິ່ງເປັນເຈົ້າຂອງທຶນທີ່ສົ່ງຜ່ານສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ ຫຼືວ່າ REDS ARNSC ມອບໃຫ້ແດ່ອຳນາດການປົກຄອງເມືອງ ເພື່ອມອບຕໍ່ໃຫ້ທາງບ້ານນ້ຳແຫ້ງເພື່ອນຳໃຊ້ຕໍ່ໄປ. ທ່ານ ພູແກ້ວ ເຈົ້າຂອງທຶນໂຕະຕັ່ງກໍໄດ້ຂຶ້ນກ່າວມອບໂຕະຕັ່ງ. ຫຼັງຈາກການກ່າວມອບໂຕະຕັ່ງຮຽບຮ້ອຍແລ້ວ, ທ່ານຮອງເຈົ້າເມືອງ ເມືອງສົບເບົາ ກໍໄດ້ຂຶ້ນກ່າວຮັບ ແລະ ກໍມອບສົ່ງຜ່ານໄປຍັງການຈັດຕັ້ງບ້ານເພື່ອນຳໃຊ້ ແລະ ປົກປັກຮັກສາຄຸ້ມຄອງຕໍ່ໄປ. ພິທີໄດ້ສິ້ນສຸດລົງດ້ວຍການສະແດງສິລະປະວັນນະຄະດີຂອງຫຼານນ້ອຍ ນັກຮຽນບ້ານນ້ຳແຫ້ງເນາະ ພ້ອມທັງພາເຂົ້າສາມັກຄີ ແລະກະເລີກລາກັນໃນເວລາບ່າຍໂມງໜຶ່ງ ເພາະວ່າຄະນະພວກເຮົາຈະເດີນທາງຕໍ່ໄປທີ່ເມືອງແອດເນາະ ເພື່ອມອບຮັບໂຮງຮຽນຫຼັງໃໝ່ຢູ່ທີ່ເມືອງແອດ. ຄະນະໄດ້ເດີນທາງຮອດເມືອງແອດປະມານ 4 ໂມງເຄິ່ງ ທ່ານຜູ້ຊົມ ຂອງມື້ດຽວກັນນີ້ເນາະ. ພັກຜ່ອນທີ່ເມືອງແອດ ໄດ້ຮັບການຕ້ອນຮັບຈາກການຈັດຕັ້ງເມືອງແອດຢ່າງອົບອຸ່ນ. ວັນທີ 14 ເດືອນມັງກອນ ປີ 2025 ຄະນະໄດ້ພັກຜ່ອນຕາມອັດທະຍາໄສທີ່ບ້ານເມືອງແອດ ເມືອງແອດ ແຂວງຫົວພັນເນາະ ໂດຍໄດ້ທ່ຽວຊົມສະຖານທີ່ສຳຄັນຂອງເມືອງແອດ ເຊັ່ນວ່າ ວັດສີຂຸນເມືອງນາຣາມ ເຊິ່ງເປັນວັດເກົ່າແກ່ຄູ່ບ້ານຄູ່ເມືອງແອດເນາະ ແລ້ວກໍຍັງໄດ້ທ່ຽວຊົມແຫຼ່ງສະຫງວນສັດນ້ຳທີ່ແມ່ນ້ຳແອດ ແລະກໍໄດ້ທ່ຽວຊົມສວນມິດຕະພາບຊາວໜຸ່ມເມືອງແອດ ແລະກໍເມືອງຊົງມາ ປະເທດຫວຽດນາມ. ຖ້າຈະເວົ້າໃຫ້ເຂົ້າໃຈງ່າຍໆ ກໍຄືສອງເມືອງນີ້ໄດ້ແຮກສ່ຽວກັນ ທ່ານຜູ້ຊົມ ເມືອງແອດກັບເມືອງຊົງມາເນາະ ເພື່ອຄວາມຜູກພັນ ແລກປ່ຽນຄວາມຮູ້ວິຊາການ ເພື່ອພັດທະນາເສດຖະກິດສັງຄົມຮ່ວມກັນ. ຕອນຄ່ຳໄດ້ຮັບກຽດຈາກທ່ານເຈົ້າເມືອງເມືອງແອດເນາະ ຈັດພິທີສູ່ຂວັນ ແລະ ຈັດພາເຂົ້າລ້ຽງຕ້ອນຮັບຄະນະ ເຊິ່ງໄດ້ສ້າງຄວາມຮັກແພງ ແລະ ບັນຍາກາດທີ່ເປັນກັນເອງ ແລະ ອົບອຸ່ນຢ່າງຍິ່ງ. ໃນມື້ວັນທີ 15 ເດືອນມັງກອນ ຄະນະໄດ້ອອກເດີນທາງແຕ່ເຊົ້າເນາະ ກໍເພື່ອມຸ່ງໜ້າສູ່ບ້ານຫ້ວຍໝໍ້ ເພື່ອມອບຮັບໂຮງຮຽນຫຼັງທີ 14 ຂອງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດທີ່ສ້າງຢູ່ທີ່ ສປປ ລາວ. ການເດີນທາງໄດ້ຜ່ານເສັ້ນທາງທີ່ລະອິດລະອຽວສົມຄວນ ທ່ານຜູ້ຊົມ ໄປຕາມຮ່ອງພູຂຶ້ນບົກລົງຫ້ວຍ ກ່ອນຈະເດີນທາງຮອດບ້ານຫ້ວຍໝໍ້. ແຕ່ກໍເປັນປະສົບການທີ່ບໍ່ເຄີຍພົບພໍ້ມາກ່ອນຂອງຄະນະເນາະ ທ່ານຜູ້ຊົມ. ທຸກຄົນເບີກບານມ່ວນຊື່ນ ຖືໂອກາດຊື່ນຊົມທຳມະຊາດ ເລາະລ່ອງແມ່ນ້ຳມາ ຜ່ານເມືອງຊຶມ ເຂົ້າສູ່ບ້ານຫ້ວຍໝໍ້ຕາມເວລາທີ່ຄາດກະໄວ້. ພິທີມອບຮັບໄດ້ເລີ່ມຂຶ້ນເວລາ 10 ໂມງເຄິ່ງຕອນເຊົ້າ ໂດຍການກ່າວມອບຮັບຂອງເຈົ້າຂອງທຶນ ກໍຄືສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ ຈາກປະເທດແຄນາດາ ກໍໂດຍແມ່ນຂ້າພະເຈົ້າເອງເນາະເປັນຜູ້ກ່າວ ໂດຍໄດ້ກ່າວຂອບໃຈພີ່ນ້ອງຄົນເຊື້ອຊາດລາວທີ່ໄດ້ຮ່ວມປະກອບສ່ວນນຳກັນ ແລະ ພິເສດພີ່ນ້ອງຄົນເຊື້ອຊາດລາວຈາກປະເທດແຄນາດາ ທີ່ຍາມໃດກໍໃຫ້ການຊ່ວຍເຫຼືອ ສະໜັບສະໜູນທຸກກິດຈະກຳທີ່ທາງສະມາຄົມ REDS ຈັດຂຶ້ນເພື່ອລະດົມທຶນ ແລະ ກໍຍັງໄດ້ກ່າວຂອບໃຈເຈົ້າຂອງທຶນ ທີ່ໃຫ້ທຶນຊື້ໂຕະຕັ່ງເນາະ ນັກຮຽນ ແລະ ກໍຄູອາຈານ ຕະຫຼອດເຖິງຕູ້ໃສ່ເອກະສານ ແລະ ກະດານດຳ ແລະ ທ່ານຮອງເຈົ້າເມືອງກໍໄດ້ຂຶ້ນກ່າວຮັບ ແລະ ກໍສົ່ງຕໍ່ໃຫ້ອຳນາດການປົກຄອງບ້ານເພື່ອນຳໃຊ້ ແລະ ປົກປັກຮັກສາຕໍ່ໄປ. ນະໂອກາດດຽວກັນນີ້ກໍໄດ້ມີພິທີມອບຜ້າຫົ່ມນວມຈຳນວນ 260 ຜືນເນາະ ໃຫ້ແກ່ນ້ອງນ້ອຍນັກຮຽນ ແລະ ກະຊາວບ້ານຫ້ວຍໝໍ້ ຊຶ່ງເຈົ້າຂອງທຶນທີ່ປະກອບສ່ວນນຳກັນຫຼາຍທ່ານເນາະ ເພິ່ນໄດ້ຊື້ຜ້າຫົ່ມຈຳນວນ 260 ຜືນ ຄືດັ່ງທີ່ເວົ້າໄປເນາະ ໃຫ້ທາງຄະນະສະມາຄົມ ເພື່ອນຳໄປແຈກຢາຍເພື່ອຕ້ານໄພໜາວ ຕາມການຮ້ອງຂໍຂອງທ່ານເຈົ້າເມືອງເມືອງແອດ ເພື່ອຕ້ານໄພໜາວໃຫ້ແກ່ຊາວບ້ານ ຊາວເມືອງແອດ ເວົ້າສະເພາະກໍຄືບ້ານນ້ຳແຫ້ງ. ຂ້າພະເຈົ້າຂໍຖືໂອກາດນີ້ແຈ້ງໃຫ້ທຸກທ່ານຊາບນຳອີກເລື່ອງໜຶ່ງ ເພື່ອຄວາມເຂົ້າໃຈ ແລະ ກໍເປັນເອກະພາບກັນເນາະ. ເນື່ອງຈາກເງິນກອງທຶນປຸກສ້າງໂຮງຮຽນບ້ານຫ້ວຍໝໍ້ຈຳນວນຫຼາຍເຖິງ 30,800 ໂດລາ ຫຼື ປະມານ 660 ລ້ານກີບ, ເງິນສະມາຄົມທີ່ມີກໍບໍ່ພຽງພໍເພື່ອເຮັດໃຫ້ໂຄງການນີ້ສຳເລັດລົງໄດ້, ຈຶ່ງໄດ້ມີຜູ້ໃຈບຸນສະໝັກໃຈອອກທຶນໃຫ້ກ່ອນເນາະ ທ່ານຜູ້ຊົມ. ກໍໝາຍເຖິງວ່າເຮົາຢືມເງິນຈຳນວນໜຶ່ງ ຈຶ່ງເຮັດໃຫ້ໂຄງການໃນບ້ານຫ້ວຍໝໍ້ນີ້ສຳເລັດລົງໄດ້ໃຫ້ທັນກັບເວລາມອບຮັບ. ອີກປະການໜຶ່ງ ເວລາມອບຮັບ ທ່ານຈະສັງເກດເຫັນວ່າໂຮງຮຽນຫຼັງນີ້ຍັງບໍ່ແລ້ວຢ່າງສົມບູນແບບ ເຊັ່ນ ບານປະຕູ ໜ້າຕ່າງ ແລະ ໂຕະຕັ່ງບໍ່ຄົບຕາມຈຳນວນທີ່ເຮົາກະໄວ້ເນາະ ໃຫ້ທັນຕາມການມອບຮັບ. ແຕ່ທາງວິຊາການຂອງເມືອງເພິ່ນກໍໄດ້ຢືນຢັນ ແລະ ກໍໃຫ້ຄຳໝັ້ນສັນຍາຈະຕິດຕາມເນາະ ກັບພວກເຮົາວ່າ ໂຮງຮຽນຫຼັງນີ້ຈະເສັດແລ້ວສົມບູນຢູ່ພາຍໃນເວລາອັນສັ້ນນີ້. ເພື່ອຮັບປະກັນເນາະ ທາງສະມາຄົມຍັງຕ້ອງກັກເງິນທີ່ຈະຈ່າຍງວດສຸດທ້າຍໄວ້ຕາມຫຼັກການຂອງສະມາຄົມ, ຊຶ່ງບໍລິສັດກໍ່ສ້າງເອງກໍເຂົ້າໃຈໃນຫຼັກການນີ້ ແລະ ກໍເຫັນດີນຳ. ມາຮອດນີ້ ລາຍການຈິບກາເຟຍາມເຊົ້າມີເລື່ອງເລົ່າສູ່ທ່ານຟັງ ສຳລັບມື້ນີ້ກໍໄດ້ສິ້ນສຸດລົງ ທ່ານຜູ້ຊົມ. ກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ຈະຢູ່ໃສກໍຕາມ ຈະເປັນ Facebook YouTube ຫຼືວ່າຢູ່ໃນ Instagram ເນາະ ກໍຊອກຫາສົມພອນ ສະໝອນແກ້ວນະ ທ່ານກໍຈະເຫັນໂລດເນາະ. ສຸດທ້າຍນີ້ ຂໍອວຍພອນໃຫ້ທ່ານຜູ້ຊົມທຸກທ່ານຈົ່ງຢູ່ດີມີສຸກສົມຫວັງ ສຳເລັດທຸກໜ້າທີ່ວຽກງານເນາະ. ໂຊກດີປີໃໝ່ ຂອບໃຈ.